ສະບາຍດີ ດຽວນີ້ກະ 9 ໂມງຕອນເຊົ້າ ພາກັນຊິອອກໄປຫາກິນອາຫານເຊົ້າເນາະ. ແມ່ນ ສະບາຍດີທຸກຄົນ ໄປກັບຊ່ອງກິນກັບໄປ. ນີ້ກະຊິຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ ຊິຢູ່ between Shaw ກັບ Chestnut. ອັນນີ້ກະຊິເປັນ Save Mart Center. ເຮົາຊິໄປເບິ່ງ ໄປເບິ່ງທາງພີ້ເນາະ ວ່າເພິ່ນມີຮ້ານກາເຟບໍ ຫຼືວ່າ ຄິດຢາກກິນຫຍັງ ອ້າຍໃຫຍ່ ຕອນເຊົ້ານີ້? ກາເຟ ກັບພວກສະແນັກຫັ້ນແຫຼະ. ກາເຟ ຫຼືວ່າສະແນັກເນາະ ແບບຂອງເບົາໆເນາະ. ແມ່ນ ອາຫານເບົາ ອາຫານເຊົ້າ ກິນອຸ່ນທ້ອງ. ມາທາງພີ້ກະຊິມີຫຼາຍຮ້ານເດ້ນີ້. ໂອ້ ມີຮອດລີແຊນວິດເດ້ນີ້. ພວກອັນນັ້ນ ຮ້ານແບບອັນນັ້ນນະ Strip Plaza ເນາະ. ນີ້ວັນທິດກະຊິບໍ່ໄດ້ເປີດນະ ສ່ວນຫຼາຍວັນທິດກະຈະເປີດອັນ noon time ເປີດຕອນ 12 ໂມງສວຍ. ກະຍ່າງເລາະເບິ່ງ ນີ້ຮ້ານນີ້ກະມີອັນນັ້ນ ຊິລົງເບິ່ງບໍ່? ລົງໄປເບິ່ງເນາະ ໄປ ລົງໄປເບິ່ງເຮົາ ຫຼືວ່າເຮົາເຊັກທາງພຸ້ນກ່ອນກະໄດ້. ດຽວຊິເຈົ້າຍ່າງໄປເນາະ. ໄປ ລົງຕາມຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວ່າບໍລິເວນນີ້ເພິ່ນມີຫຍັງແດ່. ມີຮອດອັນນ່າ Golden One Credit Union. ໂອ້ ບໍ່ໄດ້ຮູ້ເດ້ຫັ້ນວ່າມີແບັງຂອງເຮົາຢູ່ນີ້. ອັນນີ້ແບັງເຮົາເດ້ນີ້. ແບັງຂອງເຈົ້າບໍ່? ເອີ ແບັງຂ້ອຍ. ນີ້ຂ້ອຍກໍຊິມາອັນນ່າ ຖອກເງິນເຈົ້າ. ເອີ ບໍ່ ຢອກກັນ. ບໍ່ ເຮົາມາເອົານັ້ນ ບໍ່ແມ່ນແບັງເຮົາ. ເດ້ ເພິ່ນກໍມີລີແຊນວິດ ໂຕນີ້ກໍມີກາເຟຄືກັນເດ້ນີ້. ກາເຟເຂົາກໍແຊບ ກາເຟຫວຽດ. ຫຼືວ່າເຮົາຊິເບິ່ງທາງພີ້ກ່ອນບໍ? ເອີ ຍ່າງເລາະເບິ່ງກ່ອນ. ນະ ດີຄືກັນ. ເພິ່ນກໍມີ ວັນທິດ ມື້ນີ້ວັນທິດ ເດ້. ອັນນີ້ກໍຊິເປັນຮ້ານ ກໍຂາຍນ້ຳປັ່ນ ນ້ຳຊາ ກາເຟກໍຄືຊິມີຄືກັນ. ເບິ່ງທາງພີ້ບໍ? ໄປເບິ່ງທາງພີ້ ທາງພີ້ກໍຊິມີນີ້ ຮ້ານເບີເກີ. 9 ໂມງເຂົາເຈົ້າບໍ່ທັນເປີດເນາະ ຫຼາຍຮ້ານ. ມື້ນີ້ວັນທິດ ພຸ້ນລະ ຢ່າງທີ່ຫຼາຍ 12 ໂມງສວຍ. ແຖວນີ້ເຮົາກໍບໍ່ໄດ້ມາດົນແລ້ວເດ້ນີ້. ທາງພີ້ຊິເປັນໂຮງໜັງ. ໂອ້ ມີໂຮງໜັງເສີຍ. ເອີ ໂອ້ ແຟນຊີເນາະ. ນີ້ ໂຮງໜັງກໍຍັງບໍ່ເປີດ. ທາງພີ້ເພິ່ນກໍມີຫຼາຍຮ້ານ ຫາກແຕ່ວ່າຍັງບໍ່ທັນເປີດ. ນີ້ຂ້ອຍເຫັນຮ້ານ ສົງໄສຮ້ານໂດນັດຢູ່ຫັ້ນນະ. ໄປເບິ່ງໄປ. ທີ່ນີ້ກໍແຊບເດ້ ເຄີຍລອງຢູ່ບໍ່? ຫາດຟາດນີ້. ບໍ່. ແຊບເດ້ ຫາດຟາດກໍຍັງ. ໂອ້ ກໍມີພວກຊີຟູດ ມີຫຍັງຄັກ. ເຂົາໄປກິນແລ້ວແຊບໆ. ໂອ້ ບໍ່ໄດ້ເປັນບຸບເຟເດ້ເນາະ? ບໍ່ serve by order. ນີ້ແມ່ນບໍ່ ຮ້ານໂດນັດບໍ່ນີ້? ນີ້ຂອງເອເຊຍເຮົາບໍ່ເນາະ? ແບບນີ້ສ່ວນຫຼາຍເອເຊຍເຮົາ. ມີຫຍັງ? ເປັນສະໄຕແບບຂອງ Japanese donut ນະ. ໂມຈິນັດ. ໂມຈິຂອງ Japanese Japan. ເປີດຢູ່ບໍ່ນີ້? ບໍ່ເປີດເສີຍ. 11 ມື້ນີ້ວັນອາທິດ 11 ໂມງເຄິ່ງ ກະວ່າ early ເດ້ ສ່ວນຫຼາຍມັນ noon time. ທຳມະດາຮ້ານໂດນັດນີ້ຊິເປີດແຕ່ເຊົ້າເນາະ. ອັນນີ້ ມັນຢູ່ ບໍ່ໄດ້ຢູ່ເຂດອັນນ່າ ບ່ອນອອບຟິດເຂົາເຈົ້າເຮັດວຽກເດ້. ໂອ້ ມັນໄກຈາກອອບຟິດ ມັນຢູ່ເຂດຂອງຄົນຢູ່ ຄອນໂດມິນຽມ. ນີ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເລີຍນີ້ ໂມຈິນັດ ເປີດ 11 ໂມງຫາ 8 ໂມງ ວັນຈັນຫາວັນພະຫັດ ວັນເສົາ ສຸກ ເສົາ 11 ໂມງຫາ 9 ໂມງ ວັນທິດ 11 ໂມງຫາ 8 ໂມງ. ວ້າວ first time ເດ້ນີ້ ໄດ້ເຫັນຮ້ານໂດນັດບໍ່ທັນເປີດນີ້ ຕອນເຊົ້ານີ້. ຫ້ວຍ ເຮົາມາຜິດບ່ອນຕົວະນີ້. ໄປ ທາງພຸ້ນກໍບໍ່ມີຫຍັງ ຍ່າງກັບພີ້ລະເຮົາ. ໂອ້ ນຶກວ່າຊິມີ ນຶກວ່າຊິມີຮ້ານເປີດຊັ້ນເນາະ ເອົາໄປມາບໍ່ທັນເປີດເນາະ. ມື້ວັນທິດກໍເປີດຊ່ວຍແດ່ໜ້ອຍໜຶ່ງ ຄົນນອນເດິກຄືນນີ້ວັນເສົາ ເຈົ້າ stay out late. ລີແຊນວິດເປີດແລ້ວບໍ່? ລີແຊນວິດສ່ວນຫຼາຍກໍຈະເປີດເຊົ້ານະ. ໄປເບິ່ງໄປ ລີແຊນວິດ. ເພາະວ່າສ່ວນຫຼາຍເຂົາຈະເປີດໃຫ້ພວກເຮັດວຽກ construction ນະ. ຮ້ານພິດຊາທີ່ມີຊື່ສຽງດັງນີ້ກໍຍັງບໍ່ເປີດນີ້ Pieology. ອັນນີ້ກໍຊິເປັນຮ້ານອາຫານຍີ່ປຸ່ນຄືກັນນີ້. ວິດີໂອນີ້ກໍຕ່າງຖ່າຍໃຫ້ FC ໄດ້ເບິ່ງເນາະ ຢູ່ບໍລິເວນ Fresno. ອັນນີ້ກໍຊິຢູ່ between Shaw ກັບ Chestnut ກໍຊິຢູ່ໃກ້ Fresno State. ເພາະວ່າສ່ວນຫຼາຍອັນນະ ນັກຮຽນຢູ່ Fresno State ນີ້ ເຂົາເຈົ້າຊິມາຫາກິນເຂົ້າກິນນ້ຳຢູ່ນີ້ ຊິເປັນແບບຄ້າຍໆຄືແບບ campus ເພາະວ່າທາງພຸ້ນກໍຊິເປັນ apartment ບ່ອນເຂົາເຈົ້າຢູ່. ໄປ ຍ່າງມາພີ້. ຫ້ວຍ ຄືຕົ້ນມະຂາມແທ້ນີ້. ຕົ້ນມະຂາມອາເມລິກາ. ມະຂາມອາເມລິກາເນາະ ອີ່ຫຼີເດ້ນີ້. ບໍ່ແມ່ນ. ຮະ? ມັນຄືຊື່ ລົດຊາດບໍ່ໄດ້ຄືກັນ. ເອີ ມະຂາມອາເມລິກາ. ນີ້ຕົກຢູ່ພື້ນຢູ່ຫັ້ນເດ້ເຕັມ. ຮະ? ພຸ້ນ ຕົກຢູ່ພື້ນເຕັມ. ເອີ ເດ້ ໃຫ້ພີ່ນ້ອງເບິ່ງດູ ມະຂາມອາເມລິກາເປັນແບບໃດນີ້. ນີ້ເດີ. ບໍ່ແມ່ນ. ຮະ? ມັນຄ້າຍໆຄືໝາກກະຖິນຫຼາຍກວ່າ. ບໍ່ ເອົ້າ ໃບຄືບັກຂາມ. ເອີ ໃບຄືບັກຂາມເດ້. ໂອ້ ກິນບໍ່ໄດ້ດອກ. ສະໄໝແຕ່ກີ້ຂ້ອຍເຮັດ DoorDash ນີ້ ຂ້ອຍເລາະເບິດແຖວນີ້ ມາເອົາອາຫານຢູ່ນຳນີ້. ອັນນີ້ກໍຊິເປັນ Wahoo ເປັນຮ້ານ Taco. Taco ກັບແນວອື່ນຫຼາຍຢ່າງ. ຕໍ່ມານີ້ກໍຊິເປັນຮ້ານ ice cream. ມາເບິ່ງດູ ລີແຊນວິດເປີດແລ້ວບໍ່? ເປີດແທ້ ເປີດແລ້ວ. ຮະ? ເປີດແລ້ວ. ເອີ ເປີດແລ້ວ. ເຂົ້າໄປໃນເນາະ. ຊິເຂົ້າບໍ່ ຫຼືວ່າຢາກໄປກິນຮ້ານອື່ນ? ໄປກິນ American ອັນ coffee. American coffee ບໍ? ຢູ່ນີ້ກໍມີແຕ່ຂະໜົມອັນນັ້ນຊື່ ຂະໜົມອ້ວນໆນີ້ນະ ຂະໜົມຫຍັງຈະເອີ້ນ ມັນມີໝາກງາເຕັມຢູ່ທາງນອກ. ສ່ວນຫຼາຍເຂົາຈະເປີດ 7 ໂມງເຊົ້າ 8 ໂມງເຊົ້າ. ມື້ນີ້ 7 ໂມງເຄິ່ງບໍ? ເພາະວ່າຫຍັງ? ເພາະວ່າລູກຄ້າສ່ວນຫຼາຍມີແຕ່ພວກ construction ພວກເຮັດວຽກໂຍທາ ເຂົາເອີ້ນ construction ພວກເຮັດວຽກໂຍທາກ່ຽວກັບເລື່ອງແປງທາງ ແປງຫຍັງ ແປງເຮືອນ ພວກ maintenance ທັງຫຼາຍ ເຂົາເຈົ້າຕື່ນແຕ່ເຊົ້ານີ້ ແຕ່ວ່າຮ້ານນີ້ຂາຍໄດ້ດີ. ຊິກິນຢູ່ນີ້ຫວາ? ທາງໃນເພິ່ນກໍຊິເປັນແບບນີ້. ຕົວນີ້ມໍນັ້ນ ມໍ fancy ແລ້ວຕົວນີ້. ເພາະວ່າສ່ວນຫຼາຍຈະບໍ່ໄດ້ມີບ່ອນນັ່ງກິນແລ້ວ ສ່ວນຫຼາຍມີແຕ່ກະຫຍິບຈ່າຍແລ້ວກໍໄປໂລດ. ແບບວ່າ grab and go ຫັ້ນນະ. ກາເຟ. ມີຮອດນ້ຳຫວານມາແລ້ວນີ້ 5 ດອນ 99. ນີ້ແມ່ນຫຍັງ? ຮະ? ແໜມຫວຽດນາມ. ແໜມ 4 ດອນ 99. ໂອ້ ເດ ເພິ່ນກໍມີອັນນີ້. ຄົວຊານ. ເອີ ກິນຫຍັງເຮົາ? ຂ້ອຍຊິເອົາກາເຟຮ້ອນຫວຽດນາມ ກັບອັນນ່ານີ້ ຂະໜົມອັນນີ້ ຂ້ອຍກໍບໍ່ຈື່ພາສາລາວ ເອີ້ນຂະໜົມຫຍັງກໍ. ອໍ ອັນຂະໜົມໂອໂລ. ຂະໜົມໂອໂລ. ຫຼືວ່າຂະໜົມໝາກບານ. ເອີ ຂະໜົມໝາກບານຄືກັນ. ເມນູຂອງເພິ່ນ ໂອ້ ມີຮອດຊາລາເປົາໄດ໋ນີ້ ຊາລາເປົາ. ກິນບໍ່ຊາລາເປົາ? ຊາລາເປົາເຮົາຕ້ອງເບິ່ງກ່ອນວ່າເປັນໄສ້ໝູບໍ່. ເອົາໂຄລາດບໍ່? ຄັນໄສ້ໄກ່ຂ້ອຍບໍ່ເອົາ ຂ້ອຍຈະເອົາໄສ້ໝູ. ຄັນມີໄສ້ໝູກໍຊິມີຢູ່ດອກ. ແມ່ນ ແມ່ນລະ ມີຢູ່. ເອີ. ມີ pork bun ກັບອັນນ່າ ມີ pork ແລ້ວກໍ egg. ຖືກຕຳກັບມັນ. ເອົາໄປຣີວິວເບິ່ງເນາະ ວ່າຊິແຊບທໍ່ຊາລາເປົາບ້ານເຮົາບໍ່. Did you have the Vietnamese hot coffee? Yeah. Yeah, just regular one. ເອົາ yeah ເອົາຂອງຂ້ອຍນຳ regular. Make it two. And you want two bun? ເອົາສອງອັນບໍ່? Yeah. Yeah, we get two pork bun. Yeah. Can I get this one? A regular one. That one must be have a cream inside, right? I get just the plain one. ເອົາຕົວນີ້. The straight or the round one? The round one. The round one? Yeah. Make it two. ນັ່ງຢູ່ນີ້ຫວາ? ຮະ? ຄັນຢາກນັ່ງຫ້ອງແອກໍຢູ່ໃນນີ້ແຫຼະ. ຫຼືວ່າເຈົ້າຢາກນັ່ງອັນນັ້ນຢູ່ເດ້? ເອີ ນີ້ກໍໄດ້. ນີ້ແຫຼະ ນັ່ງໃກ້ໆປ້າຍຂອງເຂົາເຈົ້ານີ້ແຫຼະ. ເພິ່ນຄືວ່າອັນນ່າ Asian European Sandwich ເປັນຮ້ານນັ້ນ ລີແຊນວິດນີ້ຊິເປັນຮ້ານຄົນອີ່ຫຍັງວະ? ຮ້ານຫວຽດນາມ. ໂອ້ ແຕ່ວ່າຢູ່ໃນແຊນວິດຂອງເຂົາເຈົ້າ ບັນໝີ່ອັນເດ ເຫັນບໍ່ ເຂົາເຈົ້າໃສ່ມີພວກແຮມພວກຫຍັງມັນປະສົມເດ. ເອີ. ອັນນ່າ ໂຕວ່າຊິເອົາໄປຢູ່ປຽນບໍ່ ປາເຕ້ເດ. ປາເຕ້ມັນຂອງຝຣັ່ງເດ. ໂອ້ ປາຣີ ເຫັນບໍ່ ພວກເອເຟວ. ຫວຽດນາມກັບຝຣັ່ງມັນເຂົ້າກັນ. ຫາກແຕ່ວ່າລີແຊນວິດນີ້ຊິເປັນແຟຣນໄຊເນາະ? ບໍ່. ບໍ່ແມ່ນຫວາ? One owner, family own. ໂອ້ ອັນນີ້ແມ່ນຖາມເຂົາມາເດ້ ຖາມເຂົາ ຄົນເຮັດວຽກຢູ່ຫັ້ນນະ ເຂົາບອກວ່າເປັນ family owned. Family owned. ໂອ້ຍ ຄັນຊິເວົ້າແລ້ວເພິ່ນມີຫຼາຍຮ້ານເດ້ ຢູ່ຫຼາຍລັດຫຼາຍເມືອງນີ້. ແມ່ນ. ໂອ້ ອັນນີ້ກໍຊິເປັນອັນນະ ຮ້ານໂຕທຳອິດມາເປີດຢູ່ໃນເມືອງ Fresno Li's Sandwich. ເຮົາຄິດວ່າຊິມີແຕ່ຮ້ານດຽວນີ້ຢູ່ໃນ Fresno Li's Sandwich. ແມ່ນບໍ່? ເອີ. ແຕ່ວ່າເຂົາເຈົ້າເຮັດອັນນະ ເປີດໄດ້ດີກວ່າຢູ່ Bay Area ເດ້. Bay Area ມີແຕ່ອັນນະ ມາຫຍິບເອົາອາຫານ ຈ່າຍເງິນແລ້ວກໍໄປ ບໍ່ມີບ່ອນນັ່ງແບບນີ້ ບໍ່ມີ dining in. ມີແຕ່ grab and go. ອັນນີ້ກໍຊິເປັນຮ້ານເປີດໃໝ່ ຮ້ານເປີດໃໝ່ເນາະ. ນະ ອາຫານຂອງພວກເຮົາອັນນີ້ຊິເປັນແບບອາຫານເບົາໆບໍ? Breakfast. ອາຫານເຊົ້າ. ບໍ່ເບົາແລ້ວນີ້ ມີຫຼາຍກ້ອນນີ້. ມັນເປັນຈິດສິ່ງບໍ່ໜັກໆ. ເບິ່ງຢາກໜັກຢູ່ ທຳມະດາເຮົານີ້ກິນກ້ອນໜຶ່ງກໍອີ່ມແລ້ວນີ້. ແລ້ວນີ້ສັ່ງ ອັນນີ້ຊິເປັນເຂົ້າຈີ່ຫວານບໍ? ບໍ່ ຫຶ? ເຂົ້າຈີ່ທຳມະດາ. ເຂົ້າຈີ່ທຳມະດາ. ໂອ້ ລົດຊາດທຳມະດາ. ເບິ່ງໄດ້ຊິໄລ່ ຊິເບິ່ງລະ ບໍ່ມີໄສ້ ບໍ່ມີຫຍັງ ເປັນແບບ plain ແບບທຳມະດາ. ບໍ່ມີໄສ້ເນາະ. ເອີ ມີລົດຊາດແບບຫອມເນີຍ ມີອັນນະ ລົດຊາດແບບມີໃສ່ເກືອໜ້ອຍໜຶ່ງຫັ້ນນະ ແລ້ວກໍເປັນນຸ້ມໆ ຫອມໆ ຫອມອັນນະເນີຍ ຫອມອັນນະ butter. ເອີ ໂອ້ ອັນນີ້ເພິ່ນຊິໄລ່ນີ້ ມັນຊິມານຳກັນເນາະ. ອັນນັ້ນ ກາເຟ ກາເຟນີ້ຊິເປັນກາເຟຫວຽດນາມເນາະ. ກາເຟຫວຽດນາມ ອັນນີ້ຊິເປັນແບບ ສ່ວນຫຼາຍເຮົາເຄີຍກິນແຕ່ອັນ ice coffee ຫວຽດນາມ ຫາກແຕ່ວ່າອັນນີ້ເພິ່ນເຮັດເປັນຮ້ອນ ກາເຟຮ້ອນຫວຽດນາມ. ກາເຟຮ້ອນຫວຽດນາມ. ເຂົ້າຈີ່ກັບກາເຟນີ້ເພິ່ນຊິໄລ່ອັນນະ ລາຄາອັນນະ 7 ດອນ 99 ອັນໜຶ່ງ. ເຂົ້າຈີ່ກັບກາເຟນີ້ 7 ດອນ 99 ແລ້ວກະຊາລາເປົາເພິ່ນນີ້ຊິໄລ່ອັນນະ ໂອ້ ອັນໜຶ່ງ 3 ດອນ 99. ໄລ່ເປັນ 4 ດອນຊະ. ເອີ ອັນໜຶ່ງ 4 ດອນ. ອັນໜຶ່ງ 4 ດອນເນາະ. ແລ້ວພໍດີລວມເບິດນີ້ ເທິງໄລ່ tax everything ເນາະ ຕົກມາ 23 ດອນ 95. ເອີ ກໍເປັນ 24 ດອນ ຄືເຂົາເວົ້າ ປະມານ 24 ດອນ. ສອງຄົນເຮົາກິນ ເປັນຈັ່ງໃດກາເຟຂອງເພິ່ນ? ແຊບ ຂ້ອຍມັກຢູ່ແລ້ວ ກາເຟຫວຽດນາມ ຂ້ອຍມັກຢູ່ແລ້ວ. ກາເຟຫວຽດນາມ. ເບິ່ງດູ. Very very tasty. ຢາກຄ້າຍໆ ຄືແບບກາເຟຢູ່ລາວເລີຍເນາະ. ເວລາເຮົາກິນແລ້ວລົດຊາດມັນແບບຮ້ອນຫອມເນາະ. ຮະ ອັນຊີມລອງເບິ່ງເຂົ້າຈີ່ຫວານບໍ? ຫຶ? ຈີ່ທຳມະດາ. ເຂົ້າຈີ່ທຳມະດາເນາະ. ມີແຕ່ເປັນລົດຊາດເນີຍ ມັນຫອມ ມັນ butter. ແຊບບໍ່ລະ? ນີ້ແຫຼະອາຫານເຊົ້າຂອງພີ່ນ້ອງ. ຕອນນີ້ເອົາໄວ້ກິນອາຫານສວຍບໍ່ນີ້? ແລ້ວແຕ່. ຢ້ານມັນບໍ່ແຊບເນາະ ຄັນກິນເຢັນ. ເພື່ອພີ່ນ້ອງເຂົາຢາກເຫັນທາງໃນເນາະ. ເອົາ ບີໃຫ້ພີ່ນ້ອງເບິ່ງດູ ທາງໃນເພິ່ນຊິມີຫຍັງແດ່. ຊາລາເປົາອັນນັ້ນນະ ໝູ. ເອີ ເຫັນບໍ່? ເພິ່ນຊິມີອັນນັ້ນນະ ໄສ້ກອກນຳນີ້. ມີໄສ້ກອກ. ມີໝູສັບ ໝູບົດ ແລ້ວກໍມີໄຂ່ ສ່ວນຫຼາຍຊິມີໄຂ່ມານຳຫັ້ນເດ. ເຫັນບໍ່? ເອີ ໄຂ່ ໄຂ່ນົກກະທາ. ໄຂ່ນົກກະທາສູດນີ້. ທີ່ຈິງແລ້ວກໍຄວນໃສ່ໄຂ່ເປັດ ຫຼື ໄຂ່ໄກ່ນີ້ແຫຼະ. ປັບໜ້ອຍໜຶ່ງ ແຊບ. ເຂົ້າຈີ່ນີ້ເຮົາຈ້ຳກາເຟນີ້ຄັກເລີຍນີ້. ເຂົ້າກັນຢູ່. ເຂົ້າຈີ່ອັນນະ ຄົວຊານ ພີ່ນ້ອງ ຜູ້ໃດເຂົ້າໃຈຄຳວ່າຄົວຊານ ເຂົ້າຈີ່ຄົວຊານ ເຂົ້າຈີ່ຝຣັ່ງ. ລອງເບິ່ງຊາລາເປົາເພິ່ນ ຊິນຸ້ມດີຢູ່ບໍ່? ຊິແຊບຄືຊາລາເປົາຢູ່ເມືອງລາວຢູ່ບໍ່? ສູ້ບໍ່ໄດ້. ສູ້ບໍ່ໄດ້ບໍ່? ຂ້ອຍເບິ່ງແຕ່ທາງນອກມັນ ຂ້ອຍກໍຮູ້ຈັກແລ້ວ ສູ້ບໍ່ໄດ້. ແປ້ງຕ່າງກັນ. ອັນນີ້ລາຄາ 3 ດອນ 99 ແລ້ວໂຕຢູ່ເມືອງລາວຫັ້ນ ປຽບທຽບໂລດ 12,000 ກີບ. ຈັກເຊັນນະ? 12,000 ກີບ ກໍປະມານ 50 ປາຍເຊັນ. ເບິ່ງເດີ 3 ດອນ 99. ຄັນບໍ່ເຄັມກໍແມ່ນໄດ້ເລື່ອງລະ ຢ້ານແຕ່ມັນເຄັມນະ. ບໍ່ເຄັມ ແຕ່ວ່າແປ້ງນີ້ມັນຕ່າງກັນ. ແປ້ງຢູ່ເມືອງລາວນີ້ຊິເປັນແບບສີຂາວໆ ແລ້ວກໍໂຕນັ້ນນຸ້ມ. ໂຕນີ້ກໍໂອເຄ. ແປ້ງຂອງເພິ່ນກໍນຸ້ມດີ. ແຊບໆ. ໄສ້ກອກມັນກໍແຊບ. ມື້ນີ້ກໍໄດ້ອອກມາກິນອາຫານເຊົ້າຢູ່ລີແຊນວິດ ລີແຊນວິດນີ້ຊິເປັນຮ້ານເຂົ້າຈີ່ປາເຕ້ທີ່ມີຊື່ສຽງດັງໄດ໋ເນາະ. ແມ່ນ ກ່ຽວກັບອັນເພິ່ນໃສ່ແນວປະສົມທາງໃນມັນ ລະຫວ່າງອັນພວກເຄື່ອງປະສົມຂອງຫວຽດນາມກັບອັນກັບຝຣັ່ງ. ໂດຍສະເພາະພວກອັນແຮມ ຫຼືວ່າແໜມ ເພິ່ນໃສ່ທາງໃນຂອງຫວຽດນາມ ແລ້ວກໍອັນພວກປາເຕ້ມັນກໍຂອງຝຣັ່ງເສດ. ເພິ່ນຈະຄ່ອຍວ່າໃສ່ເປັນ ກໍຄືເຮັດ Asian European Sandwich. ອາຫານຂອງພວກເຮົາກະແຊບເນາະມື້ນີ້. ທັງແຊບທັງອີ່ມ. ທັງແຊບທັງອີ່ມ. ອີ່ມຄັກ. ອີ່ມຄັກ. ອອກມາກິນອາຫານເຊົ້າ ຊິອີ່ມໄປຮອດຕອນສວຍພຸ້ນແຫຼະເນາະ. ຄຸ້ມໄປຮອດຕອນສວຍ. ເພາະວ່າພວກເຮົາກໍໄດ້ສັ່ງເອັກສຕຣາ ກໍຢາກແໜ້ນທ້ອງໄປໜ້ອຍໜຶ່ງ. ຄິດວ່າດິນເນີພຸ້ນລະເນາະ ຈັ່ງຊິກິນບັດນີ້. ພຸ້ນແຫຼະ ຄຸ້ມໄປປະມານຈັກ 3 ຊົ່ວໂມງ. ອີກ 3 ຊົ່ວໂມງພຸ້ນລະ ຈຶ່ງຄ່ອຍຊິໄດ້ກິນ. ໄປເນາະບັດນີ້. ວິດີໂອນີ້ກະຕາງຖ່າຍບໍລິເວນໃຫ້ພີ່ນ້ອງໄດ້ເບິ່ງເນາະ. ພວກເຮົາມາຕອນເຊົ້າແຖວນີ້ ຫຼາຍຮ້ານເພິ່ນກະຍັງບໍ່ທັນເປີດ ແລ້ວກະມີແຕ່ຮ້ານລີແຊນວິດນີ້ ເພິ່ນເປີດອັນນ່າແຕ່ເຊົ້າເນາະ ແລ້ວພວກເຮົາກະເລີຍເຂົ້າໄປກິນເບຣກຟາສ. ໂອເຄ ກະຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນ. ອ້າຍໃຫຍ່ບໍ່ມີຫຍັງຝາກພີ່ນ້ອງບໍ່? ມີແຕ່ຂອບໃຈພີ່ນ້ອງທີ່ເຂົ້າມາເບິ່ງຊ່ອງພວກເຮົາເນາະ ແລ້ວກໍຕິດຕາມຊ່ອງພວກເຮົາ ອັນນ່າ ໂຈ ອັນນ່າ ຊ່ອງຄົນບ້ານນອກແຊນແນວ ກັບຊ່ອງຂ້ອຍ ອັນນ່າ ກິນກັບໄປເນາະ. ຂອບໃຈພີ່ນ້ອງທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມເນາະ. Thank you. Peace everyone. Peace ຢູ່ດີມີແຮງເບິດທຸກຄົນ. ບາຍບາຍ.